ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນມາເລາະເບິ່ງແຮ່ທີ່ເຂດບໍ່ເກົ່າເນາະ ທີ່ເຂົາບໍ່ໄດ້ຂຸດເນາະ. ບໍ່ເກົ່າເນາະທຸກຄົນ, ເຮົາມາຫາເລາະເບິ່ງເນາະ. ໂຕນີ້ຍັງມີຢູ່ເນາະທຸກຄົນ, ໄປຊາຍຂຶ້ນໄປເນາະ. ເຂົາເຈົ້າປະແລ້ວເນາະ, ເຂົາເຈົ້າບໍ່ໄດ້ເອົາເນາະ ທີ່ຕາມຊາຍນີ້ເນາະ. ນີ້ທຸກຄົນ ເປັນຊາຍຢູ່ນີ້. ໂຕນີ້ເຂົາບໍ່ໄດ້ເອົາແລ້ວເນາະ, ຂຶ້ນໄປພຸ້ນເລີຍ ເທິງພຸ້ນເລີຍເນາະ. ແຖວເຂດບໍ່ເກົ່າເນາະ ໂຕນີ້ກະ ຂ້າງໝົດນີ້ເຂົາເຈົ້າຈະເອົາໝົດແລ້ວເນາະ. ຈຸດດຳໆ ມັນຈະແມ່ນເນາະ ໂຕທີ່ເຂົາບໍ່ໄດ້ເຊາະເອົາເນາະ. ໄປເລາະເບິ່ງຢູ່ ນີ້ໂງ່ນໃຫຍ່ນະ. ນີ້ທຸກຄົນ ນີ້ ຄານນີ້ນະ ນີ້ ຄານນີ້ໄປ. ແຖວເຂດບໍ່ເກົ່າເນາະທຸກຄົນ, ຈຸດຫັ້ນເນາະ. ໂຕນີ້ບໍ່ເຂົາເຈົ້າປິດແລ້ວເນາະ, ແຕ່ຄັນປະຊາຊົນເຮົາທົ່ວໄປນີ້ມາຫາເລາະເອົານີ້ກະຍັງໄດ້ຢູ່ເນາະ, ຍັງໄດ້ຢູ່ ເພາະວ່າທາງຝ່າຍບໍລິສັດນີ້ເຂົາເອົາແຕ່ຈຸດມັນຫຼາຍໆເນາະ, ຈຸດຫຼາຍເຂົາເອົາ ຈຸດໜ້ອຍເຂົາຖິ້ມເລີຍເນາະ, ເຂົາບໍ່ເຮັດເລີຍເນາະ. ນີ້ທຸກຄົນ ໂຕນີ້ມັນຈະມີອັນ ນີ້ ໂຕເຫຼືອງໆນີ້ຕິດຢູ່ນີ້ທຸກຄົນ. ເປັນແຮ່ຄຳເນາະ. ເຫຼືອງແມ່ນບໍ່? ແມ່ນໆ ເຫຼືອງງາມເນາະ. ເຫຼືອງງາມ ໂຕນີ້ເນາະ ນີ້ສະກັດໃຫຍ່ເລີຍທຸກຄົນ. ນີ້ ນີ້ ໂຕນີ້ກໍແມ່ນເນາະ. ເບິ່ງໃກ້ໆແດ່ເດີ. ທຸກຄົນ ເຮົາຊິພາທຸກຄົນໄປເລາະອີກແຖວນັ້ນເນາະ. ແຖວນັ້ນ